ສະຫວັດດີຄັບ ສະບາຍດີພີ່ນ້ອງ FC ທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ມື້ນີ້ມາແຕ່ເຊົ້າພີ່ນ້ອງ ມາແຕ່ເຊົ້າ ເພາະມາອັດລາຍການເພື່ອວ່າຈະມາບອກຄວາມຮູ້ສຶກທີ່ໄປຮ່ວມເຂົາເຈົ້າມື້ວານນີ້ ວ່າມັນ émouvant ມັນມີຄວາມຮູ້ສຶກແປກໆແນວໃດແນວໜຶ່ງ ທີ່ໄດ້ໄປຮ່ວມ. ຈະມາເລົ່າເລີຍເນາະ ຈະມາເລົ່າບອກວ່າ ຜູ້ຈັດກໍແມ່ນ ເຣມີ ແຊມ ກັບເມຍຂອງລາວ ຊື່ວ່າ ເຈເນວຽວ ບໍ ເມຍຂອງລາວນັ້ນ ແລະກະລາວເຊີນມາມີແຕ່ຜູ້ອາວຸໂສທັງໝົດທີ່ບຳນານໄປແລ້ວ. ບຸກຄົນເຫຼົ່ານັ້ນ ໜຶ່ງເປັນທູດການາດາປະຈຳປະເທດໄທ ປະຈຳເອເຊຍ, ສອງເປັນນັກການທູດ, ສາມເປັນອາຈານ, ສີ່ເປັນບຸກຄະລາກອນສຳຄັນໆ ກ່ຽວກັບການເມືອງຢູ່ໃນປະເທດການາດາ ແລະ ແຂວງເກເບັກເນາະ. ຊິເລົ່າຄວາມຮູ້ສຶກວ່າເວລາໄປ ຂ້າພະເຈົ້າກໍເປັນຄັ້ງແລກທີ່ໄດ້ໄປຮ່ວມເລື່ອງນີ້ ຈັດໂດຍເຂົາເຈົ້າໃສ່ຊື່ວ່າ Super Boat People. ສະບາຍດີ ໜຶ່ງເລື່ອງຕ້ອງຮູ້ Super Boat People ນີ້ ມັນແມ່ນເລື່ອງອົບພະຍົບທາງເຮືອ. Boat People ນີ້ໝາຍຄວາມວ່າມາແຕ່ຫວຽດນາມ. ເນື່ອງໃນເວລານັ້ນຫວຽດນາມນີ້ດັງຫຼາຍ ຄົນອົບພະຍົບເປັນ 5 ລ້ານຄົນ 2 ຫາ 5 ລ້ານຄົນບາດດຽວ ຕາຍໃນທະເລກໍບໍ່ແມ່ນນ້ອຍ. ມັນເລີຍເຮັດເດືອດຮ້ອນໂລກວ່າຊັ້ນໄປ ກັບຄວາມຍຸຕິທຳ. ໃນຄາວນັ້ນແມ່ນໜີໄພສົງຄາມເຢັນ ເຂົາຮ້ອງວ່າສົງຄາມເຢັນ Cold War ໝາຍຄວາມວ່າໜີໄພສົງຄາມເຢັນ ຈາກໄພຄອມມິວນິດ ເຂົາຮ້ອງວ່າສົງຄາມເຢັນຄາວນັ້ນ. ມື້ວານນີ້ໄດ້ຂໍ້ສະຫຼຸບໄປຟັງ ນັ່ງຟັງຢ່າງຈົດຈ່ອ. ຜູ້ທີ່ມາຮ່ວມນັ້ນເປັນຄົນເວົ້າ ແລ້ວຂ້າພະເຈົ້າກໍໄດ້ໃຫ້ສຳພາດອອກທີວີຂອງເຂົາມື້ວານນີ້. ເຂົາສົນໃຈ. ເວລາໄປຮອດ 2 ໂມງ 20 ກວ່ານາທີໄປຮອດນັ້ນ ເຂົ້າໄປ ຂ້າພະເຈົ້າກໍໄປຖາມຫາຜູ້ຊື່ວ່າ ມິກາ ມິເຊລິນ ເລເວັກ ວ່າລາວມາບໍ່? ພວກຈັດງານເຂົາກໍ ເອີ ນີ້ເດ້ ນີ້ເດ້ ວ່າຊັ້ນເດ້. ແນມໄປທາງຫຼັງ ຫົວຂາວກອກພອກແລ້ວ ແລະກໍຈ່ອຍໆ ເຖົ້າໆ. ເຮົາກໍຄິດວ່າມັນແມ່ນລາວບໍ່? ລາວແຕ່ກີ້ຄືບໍ່ໄດ້ເປັນແນວນີ້ ຄືຕຸ້ຍ ຄືໃຫຍ່. ເຮົາເບິ່ງຫັ້ນນະ ແຕ່ສະໄໝເຮົາຢູ່ສູນພະນັດນິຄົມ ເພາະວ່າເຄີຍຢູ່ຮ່ວມກັນໃນພະນັດນິຄົມ. ລາວເປັນ directrice ລາວເປັນຜູ້ບໍລິຫານໂຮງຮຽນເກເບັກ ສຳລັບສອນພາສາຝຣັ່ງເສດ ຄົນທີ່ໄປປະເທດຝຣັ່ງເສດ ຫຼື ຄົນທີ່ໄປປະເທດການາດາ ໄປເກເບັກ. ລາວບໍ່ສອນອັງກິດ ລາວສອນແຕ່ຝຣັ່ງເສດຢ່າງດຽວ ແລະ ວັດທະນະທຳເກເບັກ. ລາວຢູ່ໃນຫັ້ນ 5 ປີ. ຂ້າພະເຈົ້າໄດ້ເຮັດວຽກນຳລາວ 1 ປີຢູ່ຫັ້ນ. ໝາຍຄວາມວ່າ 5 ປີລາວ ຂ້າພະເຈົ້າມີ 1 ປີຢູ່ນຳລາວ ເປັນອາຈານສອນນຳລາວ. ລາວແຕ່ງຕັ້ງຄົນອາເຊຍເຮົານີ້ສອນແທນລາວ. ໄປກໍໄປເຫັນແລ້ວ ຂ້າພະເຈົ້າກໍລໍຖ້າລາວລົມກັບແຂກຄົນອື່ນເນາະ ຈະເລົ່າເດີ ຊື່ໆເດີ ມື້ນີ້ເດີ ເພື່ອມາລະຍາດເນາະ ເຮົາກໍລໍຖ້າ. ຫຼັງຈາກລາວເວົ້າຈົບກັບຄະນະຈັດຕັ້ງເຂົາແລ້ວເນາະ ໃນການເດີນຊົມກິໂອສ ແລະ ອັນນັ້ນຕ່າງໆ ເຂົາເຈົ້າສະແດງໄວ້ນັ້ນ ເພື່ອຮັບແຂກວ່າຊັ້ນໄປ. ເຂົາເຈົ້າກໍເອົາຮູບພາບຂອງສູນເຂົາອີດາງ ສູນພະນັດນິຄົມ ແຕ່ບໍ່ມີສູນນາໂພເນາະ ແລ້ວກໍມີສູນຕ່າງໆ ແຕ່ຂອງລາວນີ້ບໍ່ມີ ບໍ່ສູ່ມີ ມີແຕ່ຂອງຫວຽດກັບຂອງຂະເໝນຫຼາຍກວ່າ. ຂ້າພະເຈົ້າກໍໄປເຫັນແລ້ວ ມັນຂາດເດ້ນີ້ ມັນຂາດແນວໃດແນວໜຶ່ງຢູ່ເນາະ ມີຄວາມຄິດໃໝ່. ສະບາຍດີ ໜຶ່ງເລື່ອງຕ້ອງຮູ້ເນາະ ສະບາຍດີອາຕ້ອມເນາະ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານ, ຂອບໃຈ FC ທຸກທ່ານເນາະ ທີ່ເຂົ້າມາເຕີມເຕັມໃຫ້ຂ້າພະເຈົ້າ. ຂໍໃຫ້ເຂົ້າມາເລື້ອຍໆ ແລະກໍຊັກຊວນກັນເຂົ້າມາເລື້ອຍໆ. ຂອບໃຈຫຼາຍໆເນາະ, ຂອບໃຈລ່ວງໜ້າ. ຫາກະໄດ້ຖົງ 20,000 ຄົນ, ເຮັດມາ 2 ປີກວ່າ, ເຮັດມາ 2 ປີກວ່າໄດ້ 20,000 ຄົນກວ່າຄົນ, ບໍ່ຫຼາຍທໍ່ໜຶ່ງເລື່ອງຕ້ອງຮູ້ເດ້. ໜຶ່ງເລື່ອງຕ້ອງຮູ້ ຕ້ອງໄປບອກໃຫ້ເຂົາເຈົ້າແດ່ເດີ, ໜຶ່ງເລື່ອງຕ້ອງຮູ້ເດີ, ບອກ FC ເຈົ້າແດ່ເດີ, FC ເຈົ້າຫຼາຍ. ປະກາດໃຫ້ແດ່, ຢາກໃຫ້ຄົນເຂົ້າມາຟັງເນື້ອຫາສາລະ ແລະ ເລື່ອງເຫດຜົນຕ່າງໆ ຊິເວົ້າໃຫ້ຟັງເນາະ. ຂອບໃຈຫຼາຍໆ, ເປັນກຳລັງໃຈອັນສູງ ແລະ ເດືອນນີ້ເພີ່ມຂຶ້ນ 370,000 ວິວເນາະ, ແລ້ວກໍຖືວ່າເພີ່ມຂຶ້ນຫຼາຍເນາະ ໃນເດືອນນີ້ ກໍຂໍຄືນໃຫ້ເພີ່ມຂຶ້ນເລື້ອຍໆເນາະ. ຂອບໃຈຫຼາຍໆເດີ FC ທຸກຄົນທຸກທ່ານທີ່ຮັບຟັງຮັບຊົມ, ຟັງໄລຟ໌ສົດ ຫຼື ຟັງຍ້ອນຫຼັງກໍບໍ່ເປັນຫຍັງເນາະ. ຄອມເມັນເຂົ້າມາ, ຈະເຂົ້າໄປສຶກສາກວດເບິ່ງຄຳຂຽນມາ, ເຖິງຈະບໍ່ໄດ້ຕອບກໍຕາມ ແຕ່ໄດ້ເຫັນເບິດເດີ. ເພາະມັນຫຼາຍໝື່ນຫຼາຍແສນຄົນຈະຕອບບໍ່ໄຫວເນາະ, ຂໍໂທດຫຼາຍໆ. ແລະ ໃນເມື່ອໄປເຫັນແລ້ວ, ຂ້າພະເຈົ້າກໍໄປຄວັກລາວ, ສະບາຍດີ. ລາວກໍເບິ່ງຕົກຕະລຶງ, ລາວຕົກຕະລຶງ. ລາວກໍຊິຕັ້ງວ່າແມ່ນໃຜ? ລາວບໍ່ຈັກ, ລາວຈື່, ລາວລືມຊື່ແລ້ວ, ລາວລືມ, ລາວບໍ່ຈື່ໜ້າ, ເພາະຂ້າພະເຈົ້າບໍ່ໄດ້ປ່ຽນໄປຫຼາຍປານໃດ, ລາວປ່ຽນຫຼາຍ. ແຕ່ວ່າອາຍຸໄກກັນມາເປັນ 40 ປີແລ້ວເນາະ, ມັນກະຕ່າງແລ້ວແມ່ນບໍ່ລະ? ມັນກະຕ່າງ, ມັນກະເຖົ້າໄປແລ້ວ, ຄົນກະໄດ້ເນາະ, ປ່ຽນແປງໄປ. ແຕ່ລາວຍັງໄປເຮັດວຽກຢູ່ໃດ໋, ລາວຍັງໄປເຮັດວຽກນຳການພັດທະນາເອເຊຍຢູ່, ນຳຢູ່ອິນໂດເນເຊຍ ລາວໄປເຮັດ, ລາວຍັງໄປຢູ່ໃດ໋. ຂະໜາດອາຍຸ 68 ປີແລ້ວ, ລາວຍັງໄປເຮັດຢູ່, ໄປເຮັດວຽກນຳເອເຊຍ, ໄປພັດທະນາເອເຊຍ, ພັດທະນາອິນໂດເນເຊຍ, ລາວໄປເນາະ. ແລະ ຂ້າພະເຈົ້າກໍເລີຍຄວັກລາວ, ລາວກໍຕົກຕະລຶງ. ຂ້າພະເຈົ້າເລີຍບອກຊື່ເພື່ອບໍ່ໃຫ້ເສຍເວລາເນາະ, ສຸນທະລາ. ໂອ້ ລາວກະໂດດກອດໂລດເອີຍ, ໄຫ້ໃສ່ກັນ. ບໍ່ແມ່ນໄຫ້ເຈັບປວດເດ້ພີ່ນ້ອງ, ໄຫ້ນ້ຳຕາຕົກດ້ວຍຄວາມດີໃຈ, ດ້ວຍຄວາມຊື່ນຊົມ. ນ້ຳຕາຕົກ, ລາວນ້ຳຕາຕົກໃສ່, ຂ້າພະເຈົ້າກໍນ້ຳຕາຕົກນຳ. ເບິດທັງຄອບຄົວຂ້າພະເຈົ້າ, ລູກສາວກັບເມຍກໍນ້ຳຕາຕົກນຳກັນ. ລາວຕື່ນເຕັ້ນ, ລາວຕື່ນເຕັ້ນ. ແລ້ວລາວຄວັກໃຫ້ອີກຜູ້ໜຶ່ງ, ຜູ້ທີ່ເປັນຜູ້ຮັບຜິດຊອບຊະຕາກຳຂອງຄົນອົບພະຍົບ, ຂອງຄົນລາວ, ຄົນຂະເໝນ, ຄົນຫວຽດ ທີ່ລາວຈະເອົາມາການາດາ ຫຼື ເອົາມາເກເບັກນີ້, ລາວເປັນຜູ້ຄັດເລືອກ, ລາວເປັນຜູ້ຄັດເລືອກ, ລາວເປັນຜູ້ selection ວ່າຊັ້ນໄປ. ລາວເປັນຄົນທ່ຽງທຳເດ້. ລາວຄັດເລືອກ ລະແມ່ນຄົນທີ່ຄັດເລືອກຂ້າພະເຈົ້າຫັ້ນນະ, ທີ່ຢູ່ໃນວິດີໂອທີ່ຂ້າພະເຈົ້ານຳໄປໃຫ້ລາວຫັ້ນນະ. ວິດີໂອທີ່ຂ້າພະເຈົ້າເອົາອອກມື້ວານມື້ກ່ອນຫັ້ນນະ, ແມ່ນຜູ້ຜົມສັ້ນ ຜູ້ສຳພາດຂ້າພະເຈົ້ານັ້ນແຫຼະ. ອາຍຸ 80 ກວ່າແລ້ວດຽວນີ້ນະ. ລາວກໍໄຫ້ໃສ່ ລາວກໍໄດ້. ຜູ້ເຖົ້າເນາະ ໄຫ້ໃສ່. ຂະໜາດເຂົາເຈົ້າເອົາໃຈໃສ່ເດ້, ຂະໜາດສັກໄມ້ກ່ອນເຖົ້າມາເດ້ພີ່ນ້ອງ. ສະບາຍດີສີ່ສ່ຽວໂຕ, ສະບາຍດີພີ່ຕອງ. ລາວໄຫ້ໃສ່. ຫຼັງຈາກນັ້ນແລ້ວກໍລົມກັນ. ຂ້າພະເຈົ້າກໍເອົາວິດີໂອນັ້ນໃຫ້ລາວ, ໃຫ້ລູກສາວສົ່ງໄປໃຫ້ແລ້ວ. ແລ້ວຂ້າພະເຈົ້າກໍເອົາໃຫ້ລາວເບິ່ງ, ແມ່ນລາວ ແລະ ມີກ້າກໍເຫັນໂຕເອງ ທີ່ມີຂ້າພະເຈົ້າຢູ່ໃນນັ້ນ, ມີລູກຂ້າພະເຈົ້າຢູ່ໃນນັ້ນ, ມີຄອບຄົວຂ້າພະເຈົ້າຢູ່ໃນນັ້ນ. ເຫັນໂຕນັ້ນກໍໄຫ້ອີກພີ່ນ້ອງ. ມັນສະອື້ນຕື້ນຕັນໃຈວ່າ ຊິມາພົບກັນໄດ້ນີ້ບໍ່ແມ່ນເລື່ອງງ່າຍເດີ. ຂ້າພະເຈົ້າຊິເລົ່າໃຫ້ຟັງ. ຄົນທີ່ບໍ່ຮູ້ຈັກວ່າໂຕເອງເປັນອົບພະຍົບມາແລ້ວນີ້ ມັນໄດ້ມາງ່າຍໆ ຫຼື ມາແບບສະບາຍຫັ້ນ ມັນບໍ່ແມ່ນໃດ໋. ບາດຂ້າພະເຈົ້າໄປຟັງທູດເວົ້າ, ຂ້າພະເຈົ້າໄປຟັງດິບໂລມັດເວົ້າ, ເຂົາເຈົ້າມານະ, ອະດີດດິບໂລມັດ, ອະດີດນັກການທູດ, ນັກການເມືອງມານັ້ນ ແລະ ອະດີດອາຈານ, ຜູ້ປົກຄອງ, ຜູ້ບໍລິຫານຕ່າງໆ ເຂົາເຈົ້າມາຫ້າຫົກຄົນເນາະ, ເຂົາເຈົ້າມາຢັ້ງຢືນເຈັດຄົນ, ແປດຄົນ ເຂົາເຈົ້າມາ. ແຕ່ຂຶ້ນໄປໃນເວທີນັ້ນ ມີຫົກຄົນ, ເຈັດຄົນ. ພ້ອມດ້ວຍອໍການິຊາເຕີ ສອງຜົວເມຍໜຸ່ມໆ ແມ່ນຄົນຂະເໝນເປັນຜູ້ອໍກາໄນ ເປັນຜູ້ຈັດການ ຊື່ໂບດພີໂປນີ້ນະພີ່ນ້ອງ. ແລ້ວໜຶ່ງ ແຕ່ລະຄົນກໍເລົ່າມາບອກວ່າ ເຮົາບໍ່ໄດ້ແມ່ນຊື່ວ່າຣີຟູຈີໃດນີ້ນະ ທຳອິດນະ. ການາດາ ແລະ ໂລກກໍບໍ່ທັນໄດ້ຮັບຮູ້ວ່າຣີຟູຈີໃດ ບໍ່ແມ່ນໃດ ບໍ່ທັນມີໃດ. ເຂົາເວົ້າແຕ່ຄົນເຂົ້າເມືອງ ຖືກກົດໝາຍ ແລະ ຜິດກົດໝາຍ. ດັ່ງນັ້ນ ຄົນເຂົ້າເມືອງນີ້ ຖ້າບໍ່ມີຄົນຄ້ຳປະກັນນີ້ ຈະເຂົ້າບໍ່ໄດ້. ສະບາຍດີທ່ານເຄຈີ ມາແຕ່ເຊົ້າເພື່ອວ່າຈະມາເລົ່າມື້ວານນີ້ເດີ. ແມ່ນຄົນຂະເໝນເປັນຜູ້ຈັດ ມີຄົນລາວໄປຈຳນວນໜຶ່ງ ກັບຂ້າພະເຈົ້າໄປ. ດັ່ງນັ້ນ ໃນເມື່ອວ່າຂ້າພະເຈົ້າໄດ້ຟັງການອະທິບາຍຈາກນັກການທູດຜູ້ຮັບຜິດຊອບອົບພະຍົບນີ້ ບໍ່ແມ່ນເລື່ອງງ່າຍເດ້. ໜຶ່ງ ປະເທດໄທໃນຕອນນັ້ນກໍລົ້ນມື ອົບພະຍົບຫວຽດນາມມາ ມີທັງທະຫານຂອງຫວຽດນາມມາ ມີທັງໂບໂດຍທະຫານມາ ເຂົາແຍກໄວ້ຕ່າງຫາກ ເຂົາຂັງໄວ້ຕ່າງຫາກ ຄົນຫວຽດນາມນະ. ເຂົາເອົາໄວ້ຕັ້ງແຕ່ຄົນລາວກັບຄົນຂະເໝນຢູ່ໃນສູນເມືອງໄທນະ ແຕ່ວ່າຄົນຫວຽດນາມເຂົາໄວ້ຢູ່ໃນເກາະຕ່າງຫາກ. ເຂົາໄວ້ຢູ່ໃນເກາະ ທີ່ປະສົມກັບຄົນລາວນີ້ກໍມີໜ້ອຍ ຄົນຫວຽດນາມນັ້ນ. ດັ່ງນັ້ນ ພິເສດມີແຕ່ຄົນຂະເໝນກັບຄົນລາວນັ້ນແຫຼະ. ພີ່ນ້ອງຟັງຄັກໆເດີ ຜູ້ໃດທີ່ບໍ່ໄດ້ເຂົ້າໃຈນະ. ແລ້ວໃນເມື່ອວ່ານັກການທູດໄດ້ອະທິບາຍວ່າ ສາເຫດ ຕົ້ນປາຍສາເຫດນີ້ແຫຼະພີ່ນ້ອງ ມາແຕ່ເຊົ້າທ່ານເຄຊີ ເພາະວ່າຈະໄດ້ໄປວັດມື້ນີ້ນະ ຊິໄປວັດຈັກໜ້ອຍກໍໄປແລ້ວ ອອກໄປແລ້ວ ແຕ່ມັນຕ້ອງມາເລົ່າໃຫ້ຟັງກ່ອນ ເພາະຢ້ານພວກທ່ານຢາກຟັງ ເພາະວ່າບໍ່ໄດ້ເອົາວິດີໂອອອກໃຫ້ເບິ່ງເນາະ ມື້ໜ້າຈັ່ງຊິເອົາລົງໃຫ້ເບິ່ງ. ແລ້ວນັກການທູດເຂົາເລົ່າວ່າ ແຂວງເກເບັກນີ້ນະ ລັດຖະບານກາງວ່າ ເຈົ້າລ້ຽງອົບພະຍົບບໍ່ໄດ້ດອກ ເຈົ້າຊິຮັບອົບພະຍົບມານີ້ນະ ເພາະວ່າເຂົາຮ້ອງວ່າຄົນວ່າງງານໃນຕອນນັ້ນ 12-13 ເປີເຊັນ ມັນຈະເປັນພາລະອັນໃຫຍ່ສຳລັບແຂວງເຈົ້າ. ລັດຖະບານເຟເດໂຣ ລັດຖະບານກາງວ່າບໍ່ຮັບ ບໍ່ຢາກຮັບອົບພະຍົບ. ແຕ່ແຂວງເກເບັກໄດ້ຍິນໄດ້ເຫັນເລື່ອງລາວຂອງອົບພະຍົບທີ່ເກີດການແຕກໂຕນໂຍນໜີ ມ້າງເຮືອນເພຊານ ໄລ່ຂ້າໄລ່ແກງແບບນັ້ນ ຄົນການາດາ ຄົນເກເບັກເຂົາຢູ່ບໍ່ໄດ້ ເຂົາຢູ່ບໍ່ໄດ້ ເພາະຈິດໃຈຂອງເຂົາມັນງົດງາມ ແລະ ມັນເປັນທຳ. ຟັງຂ້າພະເຈົ້າເລົ່າເດີພີ່ນ້ອງເດີ ໄດ້ເລົ່າໄດ້ຟັງຈາກປາກນັກການທູດ ນັກການເມືອງທີ່ເຂົາເວົ້າ ແລະກໍຊາວບ້ານຊາວເມືອງອັນນີ້ເວົ້າ ຜູ້ເຂົາເຈົ້າປະກັນເຮົາ ຜູ້ລ້ຽງຄົນອົບພະຍົບນີ້ ເຂົາກໍມາຢັ້ງຢືນມື້ວານນີ້ນະ. ເຂົາມາຢັ້ງຢືນ ເຂົາສະໝັກມາຢັ້ງຢືນ ເພາະວ່າເຂົາດີໃຈ ຄົນທີ່ມານັ້ນບໍ່ໄດ້ສ້າງບັນຫາໃຫ້ເຂົາ ແລະ ມີຕັ້ງແຕ່ success ມີແຕ່ຄວາມເຕົ້າໂຮມ ມີແຕ່ຄວາມແຂງແຮງ ມີແຕ່ຜົນດີທັງນັ້ນ ຜົນຮ້າຍບໍ່ມີ. ເຂົາເຈົ້າມາເລົ່າກໍໄດ້ ຄົນອົບພະຍົບນີ້ ລັດຖະບານກາງບໍ່ຢາກໃຫ້ຮັບອົບພະຍົບ ເພາະຢ້ານລ້ຽງບໍ່ໄຫວ ຢ້ານເປັນພາລະ. ມັນຕ້ອງເປັນເງິນມະຫາສານ ເປັນງົບປະມານມະຫາສານ ຕ້ອງມາໃຊ້ຈ່າຍໃນເລື່ອງອົບພະຍົບນີ້. ປະເທດກໍທຸກຍາກຢູ່ແລ້ວ ລຳບາກຢູ່ແລ້ວໃນເວລານັ້ນ ຊິມາແບກພາລະຂອງອົບພະຍົບໄດ້ຈັ່ງໃດ? ດັ່ງນັ້ນມີລັດຖະມົນຕີຄົນໜຶ່ງ ໄດ້ຍິນຈັ່ງຊັ້ນແລ້ວ ລາວໂລດສົ່ງຄົນໄປປະເທດໄທ ໄປເບິ່ງໃນສິງກະໂປ ໄປເບິ່ງໃນອັນນັ້ນນະ ມາເລເຊຍ ໄປເບິ່ງໃນອິນໂດເນເຊຍ ແລະ ໄປເບິ່ງໃນຂະເໝນ ໄປເບິ່ງໃນຊາຍແດນໄທ ໄປເບິ່ງອົບພະຍົບ ໄປເບິ່ງຄົນອົບພະຍົບເຂົາຢູ່ຈັ່ງໃດ ມັນມີບັນຫາແນວໃດ ມັນມີຕູບມີເຮືອນນອນບໍ່? ມານອນໃນຂີ້ດິນ ຄົນເປັນໝື່ນເປັນແສນມານອນໃນຂີ້ດິນ ທັງເດັກເລັກເດັກແດງ ທັງຜູ້ຍ່າຜູ້ຍິງ ທັງຜູ້ເຖົ້າ ທັງຜູ້ບາດເຈັບ ທັງຜູ້ປ່ວຍ ທັງຜູ້ສະມາປິ ອັນຫຼັ່ງໄຫຼມາຫັ້ນນະ ແຕກໜີຕາຍມາວ່າຊັ້ນໄປ ໜີຕາຍມາຈາກຂະເໝນ ໜີຕາຍມາຈາກຫວຽດນາມ ໜີຕາຍມາຈາກລາວ. ຫວຽດນາມໃຕ້ແຕກແລ້ວ ຫຼັ່ງໄຫຼມາຫຼວງຫຼາຍແລ້ວ ຂະເໝນກໍແຕກອີກ ຫຼັ່ງໄຫຼມາຫຼວງຫຼາຍ ລາວແຕກອີກ ຫຼັ່ງໄຫຼມາຫຼວງຫຼາຍ ໃຜ